ສະບາຍດີ. ໄດ້ເລກ 4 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 ຈະໄດ້ ເລກ 4 ຈະໄດ້ ມາເບິ່ງນຳກັນວ່າຈະເປັນຈັ່ງໃດ. ເລກ 4 ກໍໄດ້ ບ່ອນໃດຍັງບໍ່ຄັກ ບ່ອນໃດຍັງຄອມເມັນ ນັບແຕ່ແຍກທົ່ງຫວາຍ ແຍກທົ່ງຫວາຍ ຖືວ່າມີແຕ່ລົງ ບໍ່ໄດ້ເປັນຂຶ້ນນູນຫຼາຍ ສະແດງວ່າມັນຈະລົງຄ່ອຍສ່ວນຫຼາຍ. ນຳຄຳສອງຄຳກາຍ ເຮົາຈະແນມເຫັນພູກະແຕ ພູກະແຕສາລະວັນ ແຂວງສາລະວັນ ຈະແນມເຫັນຊັດເຈນ ຖືວ່າຢູ່ທາງໜ້າພູກະແຕ ພູກະແຕສາລະວັນ ຖືວ່າຕົວພູນ້ອຍໆ ງາມ ຂ້າງຊ້າຍ ຄືຊິແມ່ນບ້ານ ບ້ານແບງເນາະ ບໍ່ໄດ້ລົງທາງນັ້ນ ຊິເຮັດແນວສາຍພູຫຼວງ ຖືວ່າແມ່ນບ່ອນຈຸດຊົມວິວຕົວນີ້ ຖືວ່າຝຣັ່ງເຂົາມັກມາແຖວນີ້ນະ ຖືວ່າສາຍຝຣັ່ງມັກມາ ມາຫຼິ້ນມາທ່ຽວ ກໍຊິມັກເຂົາມາຖ່າຍຮູບ ແຕ່ວ່າມາແບບໃດເນາະ ກໍບໍ່ຮູ້ນຳເຂົາເຈົ້າ ແຕ່ວ່າແຕ່ລະມື້ຕ້ອງມີຜູ້ມາ ເສັ້ນທາງສາຍນີ້ ສາຍນີ້ຈະທາງເຂົ້າຢູ່ບ່ອນບ້ານໂກງ ສາມແຍກບ້ານໂກງ ທາງໂຄ້ງ ເຂົ້າມາຈະຜ່ານຫ້ວຍດຳແດ່ ເຂົ້າມາທາງນັ້ນຈະຜ່ານຫ້ວຍດຳ ຂະໜອງກັນ ຮອດດອນຊາ ແລ້ວກໍຈະມີບ່ອນ ອັນເຮົາຖ່າຍກໍແມ່ນສາມແຍກໄປທົ່ງຫວາຍ ແຕ່ວ່າເຮົາບໍ່ໄດ້ໄປທົ່ງຫວາຍ ເດີນແຍກມາກຳຂອງເລີຍ ແລ້ວກໍຈະມາຜ່ານຄຸ້ມມາລີ ແລ້ວອອກທາງກຳຂອງເນາະ ເຮືອນໃນບ້ານເຂົາເຈົ້າ ທາງຈະສອດສະຫວ່າງ ກໍຖືວ່າສະດວກໄດ້ ຊົມວິວໄປນຳ ຝຣັ່ງກໍມັກມາ ຖືວ່າໄວລຸ້ນບ້ານເຮົາກໍມັກມາຖ່າຍຮູບກັນ ເບິ່ງ ເປັນຕາມ່ວນ ບັນຍາກາດຍາມເຊົ້າ ຊິວໆ ແດດມັນທັນໄດ້ອອກ ຄົນບໍ່ທັນໄດ້ອອກໄຮ່ໄປສວນປານໃດ ສະເພາະຢູ່ປະມານສອງສາມຄົນ ຖືວ່າເຂົາຈະໃຫ້ ເຮົາມາແຕ່ເຊົ້າ ປະມານ 7 ໂມງ 8 ໂມງ 7 ໂມງປາຍ ແລ້ວກໍມີອັນນີ້ ນີ້ພໍ່ຜູ້ສາວ ທີ່ວ່າຜູ້ສາວບ້ານເຮົາຂີ່ລົດ ສອງເອື້ອຍນ້ອງມາ ກໍຖືວ່າເຈີເນາະ ມີບັນຍາກາດໄປອີກແບບໜ້ອຍໜຶ່ງ. ນີ້ໄປ ຈັກໜ້ອຍມີນົກຂຸມເດີພີ່ນ້ອງ ຖ້າວ່າຜູ້ໃດເຫັນນະ ເຈີນົກຂຸມ ນົກຂຸມແຄມທາງ ທີ່ວ່າມັນແລ່ນກັບລູກນະ ແຕ່ວ່າແນມສ່ຳໜຶ່ງບໍ່ເຫັນດອກ. ນີ້ໆ ຜູ້ໃດຕາດີຈະເຫັນ ທີ່ວ່າມັນແລ່ນເຂົ້າປ່າ ແລ່ນເຂົ້າຂ້າງໆທາງ. ແຕ່ວ່າຂ້າພະເຈົ້າແນມບໍ່ເຫັນ ແຕ່ວ່າກ້ອງບາງເທື່ອກໍຊິບໍ່ເຫັນ ກ້ອງມັນອັນນັ້ນ ແຕ່ວ່າພໍ້ນົກຂຸມ ນີ້ກໍໃກ້ຊິຮອດບ້ານແລ້ວ ຖືວ່າຂຶ້ນຫ້ວຍກະປຸຍແລ້ວ ເອີ້ນວ່າຂຶ້ນຄ້ອຍຫ້ວຍກະປຸຍ. ມັນກໍຈະລົງຄ່ອຍ ລົງຄ່ອຍໃກ້ບ້ານ ຄ່ອຍຫ້ວຍຕາຢືນເນາະ. ຕົວນີ້ແມ່ນຄ່ອຍສຸດທ້າຍນະ ແມ່ນ ແຕ່ວ່າຕົວນີ້ລະຄ່ອຍແຮງກວ່າໝູ່. ໃກ້ແລ້ວ ຊິຮອດບ້ານ ຍັງອີກປະມານ 400-500 ຫຼັກ 400 ຫຼັກ ບໍ່ຜິດບໍ່ຖືກພີ່ນ້ອງເອີຍ. ຄືວ່າມືໃໝ່ເນາະ ບ່ອນໃດຜິດພາດກະຂໍອະໄພນຳ ບ່ອນໃດບໍ່ຄັກບໍ່ແນ່ກະບໍ່ໄດ້ມີປະສົບການ ກະຖືວ່າແນະນຳຕື່ມເດີ. ຖືວ່າກະລອງຖ່າຍເບິ່ງ ບໍ່ເຄີຍເຮັດຈັກເທື່ອນີ້ແຫຼະ ແຕ່ວ່າຮອດບ້ານແລ້ວ ເຂົ້າຮອດບ້ານເຮົາ ຮອດແລ້ວ ຮອດເຮືອນຂ້າພະເຈົ້າແລ້ວ ກະຊິພໍສ່ຳນີ້ເນາະ. ຂໍຂອບໃຈເນາະ.